ມື້ວານນີ້ປ່ອຍຄລິບທຸກຄົນເນາະ ມີບໍ່ຮູ້ວ່າເປັນອ້າຍຫຼືເອື້ອຍນ້ອງໃໝ່ຊົມພູ ແລ້ວກໍໃຫ້ຊຸບເປີແຕັງເນາະ ໜ້າຈະໃຫ້ໄປຊື້ດິນບລັອກນະທຸກຄົນ. ໄດ້ປູນມາຮຽບຮ້ອຍແລ້ວນະທຸກຄົນ. ເອົາ ວ່າຄືບໍ່ເອົາທາງນີ້ໄປພຸ້ນ ຮະ? ເຄຍເອົາທາງຂ້າງໄໝ? ຢູ່ນີ້ແຫຼະ. ຢູ່ນີ້ຫວາ? ເອີ. ພໍດີເອົາມີດເພິ່ນເຮັດ 30 ກີບແລ້ວ ແມ່ຈັນມັກຜ່າຄໍຊື່ໆ ແມ່ຈັນ. ເອົາໄວ້ໄປສວນມັນນ້ອຍໆດີ. ອັນນີ້ແສນກີບ ເພາະວ່າອັນນີ້ບຸດຕີອາດຈະ. ສະບາຍດີທຸກຄົນ ສະບາຍດີເຊົ້າມື້ຕໍ່ມາເນາະ. ມື້ນີ້ເປັນເຊົ້າມື້ທີສີ່ເນາະທຸກຄົນເນາະ. ພໍ່ສົດນອນຢູ່ນີ້ກະສາມຄືນແລ້ວທຸກຄົນ. ຕອນນີ້ເທຄານແລ້ວເບິດລະ ຕ້ອງໄດ້ຫົດຕິ ແກະອອກກ່ອນ. ຫົດນ້ຳແຮງແກະອອກດີ ມັນສີດນ້ຳມັນຄາຍ. ເອີ ດຽວເຮົາໄປແກະໃຫ້ກໍງ່າຍໆດອກ. ດຽວໂຕຊິແກະອັນນີ້ຊ່ອຍພໍ່ສົດກ່ອນທຸກຄົນ. ແກະແບບແລ້ວກໍຊິໄດ້ກໍ່ຂຶ້ນລະເດີທຸກຄົນ. ມື້ນີ້ແຕ່ວ່າກໍ່ຂຶ້ນສອງອັນເນາະ. ຫຼັງຈາກກໍ່ຂຶ້ນສອງອັນແລ້ວທັງໝົດ ແລ້ວກໍຊິໄດ້ມັດເຫຼັກທຸກຄົນ ກຽມເທຄານເນາະ. ເທຄານອີກກໍ ແຕ່ວ່າບໍ່ໄດ້ເທຍາກຄືອັນນີ້. ອັນນີ້ເທຍາກໆ ເພາະວ່າມັນມີບ່ອນສູງບ່ອນຕ່ຳເນາະ. ແຕ່ວ່າເທອັນນັ້ນງ່າຍໆທຸກຄົນເນາະ ມື້ດຽວກໍແລ້ວ. ປະສົມປູນເປົາໜຶ່ງອາດຈະໄດ້ສອງຄານພຸ້ນນະ. ສະບາຍໆ. ນີ້ເອົາດິນລົງເຕັມກໍໄດ້ ປູນກໍໄດ້ ເຕັມປອດ. ດິນຊະ ປູນຄັນປະສົມຫຼາຍ. ຈັບກໍບໍ່ຂຶ້ນນະບໍ ເດ້ ງັດແລ້ວວ່າ. ໃຫ້ກຸມງ່າຍເລີຍ. ດຽວໄປປະສົມປູນເລີຍລະທຸກຄົນ ປະສົມປູນຈັກເປົາໜຶ່ງກ່ອນ. ມື້ວານນີ້ປ່ອຍຄລິບທຸກຄົນເນາະ ມີບໍ່ຮູ້ວ່າເປັນອ້າຍຫຼືເອື້ອຍນ້ອງໃໝ່ຊົມພູເນາະ ເພິ່ນໃຫ້ຊຸບເປີແຕັງເນາະ ໜ້າຈະໃຫ້ໄປຊື້ດິນບລັອກນະທຸກຄົນ. ດຽວມັນອອກມາເນີ້ຍ ໄດ້ມາໂຕກໍຊິໄປຊື້ດິນບລັອກເນາະ. ຂໍຂອບໃຈຫຼາຍໆເດີ ທີ່ເພິ່ນສົ່ງມາໃຫ້ເນາະ ຄວາມຊ່ວຍເຫຼືອເລັກໆນ້ອຍໆ ເພິ່ນວ່າໃຫ້ມາ 25 ຫຼຽນເນາະ ກໍຕ້ອງຂໍຂອບໃຈເພິ່ນຫຼາຍໆເນາະ. ກະສ່ຳໃດສ່ຳນີ້ ກະໄດ້ຫຼາຍເຕີບ ໄດ້ຫຼາຍກ້ອນເຕີບເດ້ 25 ຫຼຽນກະໄດ້ ໄດ້ບລັອກຫຼາຍກ້ອນເຕີບເນາະ. ດຽວຕອນນີ້ນີ້ ໂຕຊິມາເລີ່ມໃຊ້ລະທຸກຄົນ ບລັອກນີ້ ຍັງໄດ້ຊື້ອີກຫຼາຍເຕີບທຸກຄົນ. ບລັອກນີ້ເປັນບລັອກໃຫຍ່ເນາະ ບລັອກຄານ ເຮົາແບບໄວ້ໃຊ້ກັນດິນ ມັນຕ້ອງແບບລະດັບນີ້ແຫຼະ ບລັອກນະ. ໄດ້ຫຼາຍກ້ອນເຕີບຢູ່ 25 ຫຼຽນ ແຕ່ຢູທູບຫັກໄປເດ້ ກໍຊິເຫຼືອຢູ່ປະມານ 10 ປາຍຫຼຽນ ກໍໂອເຄນະທຸກຄົນ. ຂໍຂອບໃຈເພິ່ນຫຼາຍໆເດີ. ດຽວຊິເອົາໄວ້ຊື້ບລັອກນີ້ເນາະ ດຽວເອົາໄວ້ຊື້ບລັອກນີ້ມາກໍ່ ຈັດໄປ ໄປປະສົມປູນກ່ອນ. ປະສົມປູນເດີທຸກຄົນເດີ. ຍາມສ່ວນປະສົມກອບຈັກອັນ. ໂອ້ຍ. ໄດ້ປູນມາຮຽບຮ້ອຍແລ້ວນະທຸກຄົນ. ເອົາ ພໍ່ຄືບໍ່ເອົາທາງນີ້ໄປພຸ້ນ? ຮະ? ບໍ່ທັນ. ຖະໜັດ ບໍ່ຖະໜັດ. ຖືກເບື້ອງນີ້ແລ້ວ. ເອົາ ແລ້ວແຕ່ ແລ້ວແຕ່ຄວາມສະດວກ. ກຽງເຮົາຄືວ່າຍັງຫຼາຍຢູ່ພໍ່ຈ່ອຍ ເຈຍໄດ້ເບິດ. ຫັກຫວາ? ຫາມໄວນີ້ເພາະໜັກເດ້. ງານບໍ່? ຮະ? ກໍຍັງວ່າ ໂອ້ຍ ໂອ້ ໜັກຫຶງລະ. ໂອ້ ມັນແຫ້ງໄປນຳເນາະ ປາຮອດມື້ອື່ນມື້ຮືແຫ້ງເບົາໄປ. ເສື້ອນີ້ກ່ອນ. ບໍ່ໄດ້ເອົາເສື້ອເນີນີ້ເດ້ນີ້. ບໍ່ນາ. ເອີ ກໍເອົາປຸກໃຫ້ວ່າດອກ. ເຮຍລະ ເຮຍລະ. ເອົາກ່ອງໜ່ອຍ. ສອງບລັອກເດ້ນະທຸກຄົນ ສອງບລັອກ ແລ້ວກະໄດ້ນັ້ນລະ ໄດ້ເທຄານລະ. 17 20 ເຊັນນີ້ນະ ໃສ່ປູນຫຼາຍໂພດບໍ່ເນາະ? ຮະ? ໃສ່ປູນຫຼາຍໂພດ. ກໍບໍ່ຫຼາຍເດ້ລະ. ບໍ່ຫຼາຍນີ້. ຫຼາຍກວ່າລູກ ປູນຫຼາຍມັນຈະເຄັມ ເບິ່ງກໍຮູ້ນະ ມັນຈະເຄັມ. ບໍ່ເປັນຫຍັງ ມາເພີ່ມຊາຍນີ້ກໍໄດ້ ເພີ່ມອີກລອບ. ເຄັມກໍດີວ່າ ບໍ່ມັກ. ບໍ່ແມ່ນ. ຄວາມໝາຍເສື້ອປູນຫຼາຍແລ້ວມັນດັນຂຶ້ນເທິງຫຼາຍຊີ້. ແມ່ນ ອີພໍ່ວ່າ ອີພໍ່ເສື້ອນະ ປູນລຸ່ມນີ້ຫຼາຍໂພດບໍ່ຊັ້ນເດ. ເອີ ເພິ່ນກໍບອກ ເພິ່ນກໍຄິດແນວນັ້ນລະວະ. ເຄຍເອົາທາງຂ້າງໄໝ? ໂອ້ ຂີ່ລົດອອກໄປຊື້ກຽງກໍ່ອີກອັນໜຶ່ງກ່ອນບໍ່ວະ ກໍ່ໃສ່ກັນ. ອີພໍ່ເຫັນເຂົາເຮັດ ເຂົາກໍ່ອັນນີ້ ເຂົາຕັກໃຫ້ຫຼາຍໆເນາະ. ກໍເຮັດລະແມ. ອັນນີ້ມັນຍັງກີດອັນນີ້ຢູ່ ມັນຕ້ອງໄດ້ຊື້ອັນນີ້ ມັນຍັງກີດອັນຫຼ່ຽມນີ້. ນີ້ຄູ່ໜຶ່ງໄດ້ສອງກ້ອນໜຶ່ງນີ້ນະ. ແຕ່ສອງກໍດີແລ້ວ ແມ່ນບໍ່ໄດ້ຊ້ຳສອງກ້ອນ ພໍດີເນາະ ບໍ່ສົມປູນເນາະ. ບໍ່ອ່ອນບໍ່ແຂງ ພໍດີພໍງາມ. ທື່ອ ກໍບໍ່ໄດ້ກໍ່ຈັກເທື່ອຢູ່ ອັນກ່ອນນີ້ເຍີະເດ້ນີ້ ກໍ່ເທື່ອດຽວ. ເອົາ ຂ້າງນັ້ນຄືເນີນຊັ້ນນະພໍ່. ຂ້າງນີ້ຄືພໍດີ ຂ້າງນັ້ນຄືບໍ່ເນີນ ພຽກຫັ້ນນະ ຫົວເສົາຫັ້ນນະ ຫົວບລັອກຫັ້ນນະ. ກໍເອົາຕາມເຊືອກນີ້ແຫຼະ. ຄວາມໝາຍອັນນີ້ມັນຕັ້ງນີ້ນະ ອັນນີ້ພໍດີນີ້ນະ ທາງນີ້ມັນເນີນນີ້ນະ ມັນຍົກລໍ້ນະ. ຍົກລໍ້ເປັນນຳພຽກ ພຽກມັນຂຶ້ນໂພດບໍ່? ທາງນີ້ນີ້ສູງໃຊ່ຫວາ? ພໍເບິ່ງນີ້ນະ ເອົາ ນີ້ ເບິ່ງຂ້າງນີ້ນະ. ເລັກນ້ອຍບໍ່ເປັນຫຍັງ ຫົວລົງໃຫ້ພໍເຕີ ເລັກນ້ອຍບໍ່ເປັນຫຍັງ ເພາະວ່າເຮົາ ເວລາເຮົາກໍ່ແລ້ວ ເຮົາກໍເອົາອັນ ຖ້າມັນສູງ ງາມເລີຍ ຖ້າມັນສູງເຮົາກໍຂະໜາດເອົາສູງລົງໜ້ອຍ. ຊອກແລ້ວບໍ່? ພໍເຮັດຫົວພໍດີພຽກເລີຍຕິ. ອີພໍ່ກໍວ່ານັ້ນ ອີພໍ່ໄລ່ອັນ ໄລ່ວ່າ 20 ເຊັນນະ. 20 ເຊັນກໍຕອກມັນອອກອີກເລີຍ ຍາກຢູ່. ມັນມີຂອນຕີຕອກບລັອກນະເນາະ ໂດຍສະເພາະເນາະ. ຂອນຕີຢາງ ຕີຢາງ. ມັນຈິງກໍບໍ່ຕ້ອງອັນນີ້ ແຕ່ມັນ ຂອດເອົາປຸ້ນນີ້ເດ້. ແຕ່ກີ້ຄືມີອັນຍົກກາມແຖວວ່າຢູ່ ມາເພິ່ນຍົກເຂົ້າມາ ເຈັບແອວກໍ. ເຈົ້າເພິ່ນເຮັດແລ້ວກໍແລ້ວບໍ່ຊັ້ນນະ? ກໍເຮັດ ເຮັດກິນ. ກໍກັບວິສານເຫຼັກເດ້ ແນວມັນບໍ່ເຈັບແອວ. ເຫຼັກຊິເດີ. ໄປສັ່ງເພິ່ນກ່ອນ ໄປຊື້ກຽງກໍ່ພ້ອມ. ດຽວນີ້ເພິ່ນເຮັດເອງເລີຍ ພໍວິສານ ເຫຼັກ ເຫຼັກປອກກໍບໍ່ມີຕິ? ບໍ່ມີດອກ. ວ່າໄລ່ເພື່ອເຫຼັກປອກເອົາມາສຽບ 20 ອັນ ສຽບຫຍັງ? ສຽບນີ້ນະ 20 ອັນກໍເຫຼືອແລ້ວນະ. ໂອ້ຍ ກໍບໍ່ເຄີຍເຮັດຄືກັນເດ້ທຸກຄົນ. ມັນຫຼຸດ ຫຼຸດບລັອກ. ບາງກ່ອງເພິ່ນ. ໄດ້ບໍ່? ຢູ່ຊິໄດ້ກໍເປັນຫຍັງ ເພາະວ່າຢູ່ໄດ້ຂາດ. ເປັນຫຍັງອີກລະ? ອັນໃດກໍບໍ່ເປັນຫຍັງ ອັນໃດກໍບໍ່ເປັນຫຍັງຢູ່. ເອົາ ຊິໄດ້ ຊິໄດ້ບໍ່ເປັນຫຍັງ ມາຢູ່ໃນຄາດນີ້ນະ. ແຕ່ວ່າຊື້ ໃຜເຮັດຊື້ແທ້ມັນກໍດີ. ເອີ ມັນກໍໄດ້ເລີຍເດ້. ເອີ ຄືເລີຍເດ້ ໂຕເຮັດກໍໂອເຄແລ້ວເດ້. ກໍຊ່ຳນີ້ແຫຼະ ຊ່າງເຂົາເຮັດກໍຊ່ຳນີ້ແຫຼະ ຊ່າງເຂົາກໍໄດ້ ໄມ່ໄດ້ລີນນະ ໄປໃສດອກ ຈ້າງເຂົາມາເຂົາກໍເຮັດຊ່ຳນີ້ແຫຼະ. ຈ້າງເຂົາມາບລັອກເຂົາກໍຕັ້ງນີ້ຄືເກົ່າເນາະ. ເອີ ບໍ່ໄດ້ລື່ນເຮົານະ ອັນແກ່ນພວກຊ່າງທີ່ມາຈ້າງເຮົານະ. ລື່ນຢູ່ ເຂົາກໍຊິໄວກວ່າເຮົາ. ໂອ້ຍ ຄັນແມ່ນພໍ່ນີ້ມັນບໍ່ໄດ້ລື່ນພໍ່ ໄວກວ່າລູກຢູ່ ແຕ່ວ່າຄັນພໍ່ເຮັດນີ້ໄວກວ່ານີ້ເດ້. ເຂົາເຮັດຄູ່ມື້. ເອີ ແມ່ນເຂົາເຮັດຄູ່ມື້ເນາະ ກໍໄວແຫຼະ. ເຮົາລະຈັກມາແຕ່ໃສ? ໄປຫາເຂົາ ເທຄານຊື່ໆນະ ແຕ່ຊ່ຳເຮົາເທຄານແບບນີ້ແຫຼະ ຕ່ຳສຸດເຂົາເອົາແມັດໜຶ່ງ 20 ຫາ 20 30 ພັນເດ້. ເອີ ວ່າລາຄາແຕ່ກີ້ເດ້ 20 30 ພັນ ດຽວນີ້ຈັກວ່າໄດ້ໄດ້ບຸ. ຄັນໄລ່ໄປໄລ່ມານີ້ ຄ່າແຮງງານກັບວັດສະດຸນີ້ ຄ່າແຮງງານແພງກວ່າວັດສະດຸເດ້. ຄືວ່າຊື້ວັດສະດຸເບິດລ້ານໜຶ່ງ ຈ້າງແຮງງານກໍແມ່ນລ້ານຫ້າ. ຄ່າແຮງງານນະ. ເດີ ເຮົາເຮັດເອງເນາະ. ເອີ ເຮັດເອງກໍດີກວ່າແຫຼະເນາະ. ບໍ່ໄດ້ເງິນຊ້ຳ. ແຕ່ວ່າຢູ່ຕ່າງປະເທດ ຄ່າແຮງງານກັບການກໍ່ສ້າງນີ້ ເອົາວັດສະດຸນີ້ ຄ່າແຮງງານບໍ່ໄດ້ຫຼາຍເທົ່າວັດສະດຸໃດ ປະມານເຄິ່ງໜຶ່ງ ຄື 60 ເປີເຊັນເທົ່ານັ້ນໃດ ຂອງວັດສະດຸ ຄ່າແຮງງານ. ຢູ່ນີ້ແຫຼະ. ຢູ່ໂຕນີ້ຫວາ? ເອີ. ພໍດີເອົາມີດໃຫ້ເພິ່ນເຮັດ 30 ພັນກີບ ລະເຫັນແມ່ຈັນມັກຜ່າຄໍ ເລີຍຊິຊື້ນີ້ໃຫ້ແມ່ຈັນ. ເອົາໄວ້ໄປສ່ວນມັນນ້ອຍໆດີ. ອັນນີ້ 100,000 ກີບ ເພາະວ່າບາງທີເພິ່ນຕີອາດຈະຄັກກວ່າຕົວນັ້ນ ເຮັດດຳໃສ່ແລ້ວກະອັນນັ້ນ ແຕ່ວ່າເຫັນມີດອັນນີ້ເພິ່ນຂາຍ 120,000 ເພິ່ນຂາຍ 120,000 ແລ້ວກະເລີຍແບບເປັນ ຮູ້ສຶກເຫັນລະຄືວ່າຢາກໄດ້ວ່າມີດນີ້ ບໍ່ເຂົ້າໃຈເລີຍ. ເອົາໄວ້ຟັກລາບຫວາ? ຟັກລາບກະຫຼາຍອັນໂພດລະ ຄຶດໄປຄຶດມາກະໄດ້ ແຕ່ວ່າອັນນີ້ມັນຮູ້ສຶກແບບໄວ້ຊອຍຊີ້ນຊອຍຫຍັງ ມັນຄືແຕ່ຄັກນີ້ລະ. ຄັກເລີຍ. ອ່ະ ເອົາກະເອົາ 200,000. ເອົາເງິນໃຫ້ເພິ່ນ ເອົາເງິນແມ່ ເອົາເງິນມາ ໃຫ້ເຈົ້າຈັບມັນ ລອງຈັບອອກແມ່ ເບົາໆ ກໍ ມັນເບົາພໍດີມື. ຕອກໆໆໆ. ອ່ະ ດຽວອຸດໜູນເພິ່ນເນາະ ເພິ່ນເອົາມາມື້ນັ້ນກະຍັງ ມາມື້ນັ້ນສາມດວງ ມາມື້ນີ້ກະຄືວ່າສາມດວງຢູ່ ຄືບໍ່ໄດ້ຂາຍຫວາ? ຍັງບໍ່ທັນໄດ້ຂາຍ ແລ້ວຂ້ອຍອັນເອົາໄປຮອດ ແລ້ວຂ້ອຍອັນແປງອັນມີດເຈົ້າກັບອັນຂ້ອຍຕີອັນຜັກຫົວນ້ອຍນີ້. ອັນນີ້ນີ້ວ່າຫາກະເຮັດວ່ານີ້? ເອີ ຫາກະເຮັດອັນມື້ວານນີ້ຫັ້ນແຫຼະ. ເອີ ອັນນີ້ເພິ່ນຂາຍ 100,000 ອັນນີ້ຂາຍ 120,000 ມີໂຕອັນນະ 130,000 ກັບ 150,000 ອີກສອງອັນຢູ່ຫັ້ນ. ແຕ່ວ່າດຽວອຸດໜູນເພິ່ນສອງອັນນີ້ ໄປ ອັນນີ້ໃຫ້ແມ່ຈັນ ອັນນີ້ໄວ້ໃຊ້ແບບຊອຍຊີ້ນໄວ້ຫຍັງເນາະ. ສະພາບຊ່າງຈຳເປັນ ບ່ອນຫຼຸບບ່ອນໂນນໃດກະມີ ແຕ່ມັນກະພໍໄດ້ຢູ່ທຸກຄົນ. ດຽວພຽກທີ່ ດຽວກ້ອນທີສອງນີ້ຊິປັບໃຫ້ມັນພຽງໆທີ່ສຸດ ຊິພະຍາຍາມ ຂະໜາດມີພຽກເດ້. ດຽວຊິພະຍາຍາມນະທຸກຄົນ ເຮັດໃຫ້ມັນແລ້ວ. ມື້ນີ້ນີ້ກະວ່າຊິກໍ່ໃຫ້ມັນແລ້ວເນາະທຸກຄົນ ຂຶ້ນສອງບລັອກ. ມື້ອື່ນນີ້ກະເບິ່ງຊິໄປນັ້ນລະກະມັດເຫຼັກເນາະ ມັດເຫຼັກໄວ້ທີ່ກຽມເທຄານ. ແຕ່ຖ້າພໍສົດແລ້ວ ລະກະກຽມເອົາພຽກຂຶ້ນໄປເລີຍ ໃຫ້ມັນໄດ້ລະດັບມັນເລີຍ. ກ້ອນທີ່ວ່າອັນນີ້ເນາະ ເຮົາບໍ່ຢາກທຸບໂຕກ້ອນ 8000 ແຕກ ເຮົາເລີຍເອົາອັນນ່າ ເສດຢູ່ບລັອກເກົ່ານີ້ມາເຮັດເນາະທຸກຄົນ. ທຸບແປງດີໆ ແລ້ວກໍມາຍັດໃສ່ສອງກ້ອນເນາະ ໝ່ອງທີ່ມັນຊິໄດ້ອັນນີ້ເນາະ ເຮົາບໍ່ຢາກທຸບມັນ. ອັນນີ້ນີ້ກໍມາ ອັນນີ້ແລ້ວກໍຕົວວ່າຊິຖ້າເນັ່ງພຽກແລ້ວຈຶ່ງຊິເຮັດເອົາ ເພາະວ່າບໍ່ກ້າເຮັດໄປເລີຍ ດຽວມັນຊິບ້ຽວຫຼາຍ. ເລີ່ມຊິຄຶກຄັກເດ້ທຸກຄົນເນາະ ໃກ້ບຸນບ້ານມາລະ. ເຮັດແທ້ເຮັດວ່າເດ້ ບຸນບ້ານນີ້ກໍໄດ້ ໂອ້ ບໍ່ທຳມະດາເດ້. ຄົນມີເງິນ ຮະ? ຄົນມີເງິນຫຼາຍແລ້ວເຂົາກິນຫຼາຍ ຄົນບໍ່ມີເງິນກໍບໍ່ກິນຫຼາຍ. ວັດວາອາຮາມກໍບໍ່ລຸງເຮືອງເຫຼືອງ ຄົນບໍ່ມີເງິນ. ງົບປະມານເມືອງລັດນີ້ບໍ່ມີຈັກໜ້ອຍເດ້ ເລື່ອງສູງ. ຄົນເຮັດເອງເນາະ ອັນນີ້ເດ້. ເບື້ອງນັ້ນນຳ ເລື່ອງນີ້ບໍ່ເຊື່ອກໍໄດ້ແລ້ວ. ດຽວເຕັງກອງທີສອງແລ້ວມັນກໍແຂງຕຶກແຫຼະ. ຖ້າຂຶ້ນພຽກນີ້ບໍ່ໄດ້ຖ່າຍຫຍັງເດ້ນີ້ ບໍ່ກ້າເຮັດເດ້ທຸກຄົນ ບໍ່ມີພຽກນະ. ຂະໜາດມີພຽກກໍຍັງຊິຕາຍລະ ໜັກໜ່ວງລະ. ຂະໜາດມີພຽກ ຄັນບໍ່ມີພຽກແຮງຊິຮ້າຍ. ແຕ່ວ່າກ້ອນຕໍ່ໄປນີ້ຊິກໍ່ງ່າຍກວ່າເນາະທຸກຄົນ. ແຕ່ກໍຍັງດີເຮົາເຮັດຄານແລ້ວພຸ້ນລະ ມັນກໍກໍ່ງ່າຍສະດວກຂຶ້ນໄປຫຼາຍເຕີບຢູ່. ດຽວໃຫ້ພໍ່ຂຶ້ນພຽກເນາະທຸກຄົນ. ດຽວຕົວຊິຂົນບລັອກມາໄວ້ດີກວ່າ ຈຶ່ງບໍ່ເປັນການເສຍເວລາ. ຮຽບຮ້ອຍແຖວໜຶ່ງ ເທຄານອັດໄດ້ບັດນີ້ທຸກຄົນ ເພື່ອຄວາມແຂງແຮງເນາະ ເທສາມຂັ້ນ. ອັນນີ້ນີ້ເທຄານ ຫຼັງຈາກເທຄານອັດເນາະ ຄານກໍຊິຕົກຢູ່ປະມານນີ້ເນາະ ແລ້ວກໍເທບລັອກເຂົ້າໄປອີກສອງອັນ ກໍຊິຕົກຢູ່ປະມານນີ້ ແລ້ວກໍເທຄານອັດອີກບາດໜຶ່ງ ໃຫ້ມັນແໜ້ນໜາໄວ້ເນາະ ໂຕນີ້. ນີ້ພໍ່ກຳລັງເລັ່ງພຽກ ພໍ່ເຮັດອ້ອມໄປຮອດພຸ້ນເລີຍເດີ ອ້ອມຮອດໂຕຜັກກັນພ້ອມ ໃສ່ສາມຕະປູເລີຍ ກໍ່ບາດດຽວໂລດນະ. ສອງຫ້ອງ ສອງຫ້ອງ ກໍ່ເຂົ້າໄປ. ຫຼັງຈາກກໍ່ນີ້ແລ້ວ ຕົວກໍຊິໄປສັ່ງເຫຼັກເນາະທຸກຄົນ. ຫຼືວ່າເພິ່ນອອກໄປສັ່ງເຫຼັກກ່ອນບໍ? ຫຼືວ່າກໍ່ກ່ອນ? ສ່ຳຊາເຮົາກໍ່ແລ້ວ ເຮົາກໍໄດ້ມັດເຫຼັກຊີ້ນະ. ມັດກໍໄປມັດຢູ່ລຸ່ມແຫຼະ ຈຶ່ງເຢັນ. ຄັນພໍ່ຈ້ອຍຈະອ້ອມເສົາໄດ້ມັດຢູ່ນີ້ກັບນີ້ໄດ໋. ຫຶ? ຄັນພໍ່ຈ້ອຍຈະໄດ້ອ້ອມເສົາ. ເປັນຫຍັງ? ອ້ອມເສົາກໍໄດ້ມັດກັບນີ້ໂອ. ອ້ອມລະມັດຢູ່ນີ້ເລີຍ. ແທ້ ໄດ້ພໍ່ຈ້ອຍເຮັດໂອບໂອບອ້ອມນີ້ແລ້ວກໍມັດ. ມັນຕ້ອງໄດ້ມັດກັບສູ້ເດ້. ຍາກວ່າ. ເອົາ ຈຶ່ງວ່າມັດຕໍ່ກັນກໍໄດ້ຕິ. ມາຄອດອັນນັ້ນ ຫຍັງເກາະ ເຫຼັກລວດໃສ່ກໍໄດ້ຕິ. ອັນເຫຼັກລວດມັນເປັນຍາວໄປດິ. ໂອ້ ຊິເອົາເຫຼັກມານີ້ເລີຍ ຕໍ່ນີ້ເລີຍ. ເອີ ເອົາເຫຼັກມາແລ້ວເອົາມານີ້ ແລ້ວກໍຫັກນີ້ມານີ້ ມານີ້ກໍຫັກລົງນີ້ ກໍໄປ. ແມ່ນ ແມ່ນ ກໍເວົ້າແລ້ວ ແລ້ວຮອດຕົ້ນມັນພຸ້ນ ເຮົາຊິເຮັດເຫຼັກພູເຂົາ. ບັດເຊີເຫຼັກປອກເດ້ບັດນີ້. ຫຶ? ບັດເຊີເຫຼັກປອກເດ້. ກໍຊື້ປະໄວ້ກ່ອນແຫຼະ ດຽວເອົາຈັກໂຕກໍຊື້ປະໄວ້ກ່ອນ ເບິ່ງໄລຍະຫ່າງມັນ. ສະແດງວ່າມັດກໍໄດ້ມາມັດຢູ່ນີ້ເລີຍ. ເອີ ຄັນເຮັດ ຍາກຕິ. ມັດຢູ່ນອກກໍໄດ້ ບົນຮົ່ມຈຶ່ງຍໍມາໃສ່ ແລ້ວເຮົາຊິເອົາຂໍ້ຕໍ່ໄປໃສ່ ເຮົາຊິຕັດເຫຼັກ ເຫຼັກໃສ່. ມັດຢູ່ນອກກໍໄດ້. ຄົດເຫຼັກເອົາກໍໄດ້ນະ ມີແຕ່ຄົດເຫຼັກອັນນະ ແງ່ນະພໍ່ ຄົດເຫຼັກຍາວມາຮອດນີ້ນະ ແລ້ວກໍມັດອັນນີ້ ແລ້ວກໍຄົດນີ້ ຄົດນີ້ ແລ້ວກໍຍາວໄປຮອດ ແລ້ວກໍມັດຕໍ່ກັນບາດນີ້. ຄົດເຫຼັກສັ້ນໆເອົາ ຍຸໄມ້ມັດຢູ່ນີ້ ມັນມາຄຸງອັນນະ ຄຸງບລັອກອີກ ສ່ວນເຮົາຊິມັດເຫຼັກ ມືເຮົາຊິຄຸງບລັອກອີກ. ເອຊີລາວເທຄານຄົນດຽວ ເອົາເອຊີເໝົາຄົນດຽວມື້ນີ້. ຮັບເໝົາຄົນດຽວໄອ້ຜູ້ນີ້. ໂອ້ ສາຍເອຊີນີ້ຂີ້ລ້າຍ ໂອ້ ມີແຕ່ຂີ້ດິນ ຈັກຫີນຈັ່ງໃດແນວນັ້ນ. ຕອນນີ້ໄປແລ້ວອັນນີ້ ແລ້ວກະທາງນີ້ກໍໃກ້ຊິແລ້ວລະ ຕອນນີ້ປູນໝົດເນາະທຸກຄົນ ດຽວໂຕຊິໄດ້ປະສົມໃໝ່. ແຕ່ຕອນນີ້ແດດແຮມໆ ເພິ່ນກໍເຮັດໄປເນາະທຸກຄົນເນາະ. ຜ່ານບໍ່ທຸກຄົນ ກັບການກໍ່ເຮືອນແບບນີ້ຄັ້ງແລກໃນຊີວິດໂຕເລີຍ? ພໍໄດ້ບໍ່? ຄັ້ງແລກໃນຊີວິດ. ອັນນີ້ກໍໂຕເຮັດ ອັນນີ້ກໍໄດ້ ແຕ່ວ່າຍັງບໍ່ໄດ້ເຮັດອັນທີສອງເທື່ອ ປູນໝົດກ່ອນ. ໂຕແຈໆເດ້ ມັນຂີ້ລ້າຍແດ່ເນາະທຸກຄົນ ເພາະວ່າອັນນະ ເຮົາເອົາບລັອກເສດພວກນີ້ມາໃສ່ເນາະ ສອງອັນຕິດກັນແລ້ວກໍໃສ່ ມັນອາດຈະບໍ່ພໍດີກັນເປະໆໆໆເນາະ. ມັນກະພໍໄດ້ຢູ່ທຸກຄົນ. ດຽວປະສົມດິນ ປະສົມປູນໂຕໃໝ່ກ່ອນ. ບລັອກກະໝົດໄປຫຼາຍເຕີບລະ ແຄ່ເຮັດສ່ຳນີ້ຊື່ກໍໝົດບັກຫຼາຍແລ້ວທຸກຄົນ. ດຽວໂຕຊິຂົນບລັອກໄປພ້ອມເນາະ ຂົນບລັອກໄປໄວ້ເທື່ອລະຈຸດເທື່ອລະຈຸດ. ແຖວໜຶ່ງຊິໃຊ້ປະມານເກົ້າບລັອກເນາະ ສອງແຖວກໍ 18 ບລັອກ. ອັນນີ້ນີ້ເດ້ ກະອີກຍາວນານຢູ່ທຸກຄົນ ເສັ້ນທາງນີ້ ສູ້ໆ. ປະສົມປູນຮອບສອງເນາະທຸກຄົນເນາະ ມື້ນີ້ບໍ່ຮູ້ວ່າຊິແລ້ວຮອດຕອນໃດ. ຕອນນີ້ນີ້ກະເລີ່ມມາເລື້ອຍໆແຫຼະທຸກຄົນ ຕັ້ງໃຈຊິໃຫ້ມັນແລ້ວ ແຕ່ວ່າຄັນຫຼັງຈາກກໍ່ສອງອັນນີ້ກະຊິໄດ້ເຮັດທາງໃໝ່ເດ້ທຸກຄົນ. ເຮັດທາງອ້ອມມາ ໜ້າຈະອ້ອມມາຂ້າງພີ້ ຫຼືບໍ່ຊັ້ນກໍອ້ອມໄປຂ້າງນັ້ນ ເພາະວ່າດຽວແມ່ຈັນກັບອູຊິຂຶ້ນບໍ່ໄດ້. ໂຕເອງຂຶ້ນໄດ້ຢູ່ ເຂົາເຈົ້າຊິຂຶ້ນບໍ່ໄດ້. ແຂງໂປະລະ ອັນນີ້ກໍໄດ້ ບໍ່ແລ້ວເລີຍກະກໍ່ຂຶ້ນອີກອັນໜຶ່ງນີ້ ເທຄານອັດເລີຍເດ້ນີ້ທຸກຄົນ. ມັນໄດ້ຮັບນ້ຳໜັກຫຼາຍເນາະທຸກຄົນເນາະ ກໍ່ຂຶ້ນສອງບລັອກແລ້ວກະອັດບາດໜຶ່ງ ກໍ່ຂຶ້ນອີກສອງບລັອກ ແລ້ວກໍອັດອີກບາດໜຶ່ງ ຈົນມັນໄດ້ລະດັບນີ້ທຸກຄົນ ລະດັບນີ້ເນາະ. ຄານອັນໜຶ່ງກໍປະມານນີ້ ບລັອກອີກອັນນັ້ນກໍໜ້າຈະປະມານນີ້ ສອງບລັອກ ໄດ້ຢູ່ທຸກຄົນເນາະ ພໍດີ ສອງຫ້ອງອັດ ສອງຫ້ອງອັດ ເຕັມທີ່ເນາະທຸກຄົນເນາະ. ລະດັບທາງພີ້ແຫຼະ ຊື່ບໍ່ທຸກຄົນ ຊື່ກັບຖະໜົນບໍ່? ອຶບ ປະມານນີ້ພີ້ແຫຼະທຸກຄົນ ຈຶ່ງຊິພໍດີເນາະ ໃຫ້ມັນພໍດີຖະໜົນເລີຍ. ອຶບ ທາງນັ້ນກຳລັງລົມກັນມ່ວນໆເລີຍທາງນັ້ນ. ໂອ້ ດຽວໂຕ້ຍກໍຊິເຮັດກວດໄປເລື້ອຍໆເລີຍທຸກຄົນເນາະ. ຖ້າຕິດຕາມຄລິບໜ້າເດີທຸກຄົນເດີ ວ່າມື້ນີ້ຊິແລ້ວບໍ່ ຫຼືບໍ່ແລ້ວເນາະ. ກໍຕັ້ງໃຈວ່າຊິໃຫ້ມັນແລ້ວ ແລ້ວກໍເຂົາເຈົ້າມາມື້ແລງ ແລ້ວກໍຊິມັດເຫຼັກຕໍ່ທຸກຄົນ. ເປັນໃດ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ດຽວໄປຊອກເບິ່ງແນວຢູ່ແນວກິນກ່ອນ ເຂົາເຈົ້າເຮັດຮອດໃສລະ. ຕອນນີ້ກໍສວຍລະທຸກຄົນ ຊິເຂົ້າບ່າຍໂມງລະ ກາຍທ່ຽງລະ. ບາຍບາຍທຸກຄົນ ສະບາຍດີເດີ. ຕອນນີ້ກໍກຳລັງກໍ່ໄປໄດ້ຫຼາຍເຕີບແລ້ວທຸກຄົນເນາະ. ເປັນຈັ່ງໃດກໍຝາກໄປເຈີກັນຄລິບໜ້າເດີທຸກຄົນເດີ. ສືບຕໍ່ທຸກຄົນ ມື້ນີ້ໃຫ້ມັນແລ້ວເນາະ. ໄວ້ເຈີກັນຄລິບໜ້າທຸກຄົນ. ນີ້ເຫຼັກກໍມາລະ ດຽວຄລິບໜ້າມາມັດເຫຼັກກັບມາກໍ່ໃຫ້ມັນແລ້ວທຸກຄົນ.